ເຊື່ອວ່າຫຼາຍໆຄົນກຳລັງເຮັດວຽກຮ່ວມກັບຄົນທັອກຊິກ ບໍ່ວ່າແຕ່ອົງການລັດ ຫຼື ເອກະຊົນ ມີໝົດຄົນທັອກຊິກ ມີທຸກແຈທຸກມຸມ ໜີບໍ່ພົ້ນ. ສະນັ້ນ ໃຜທີ່ໄດ້ເຮັດວຽກຮ່ວມກັບຄົນທັອກຊິກແນວນີ້ນະ ບໍ່ຕ້ອງເກັບໄປຄິດ ຫຼືວ່າເອົາມາໃສ່ໃຈ ໄປເປັນຄວາມທຸກ ເຮັດວຽກບໍ່ມີຄວາມສຸກ. ເຮົາຕ້ອງມີວິທີການຮັບມື ແລະ ພະຍາຍາມຂີດເສັ້ນຈຳກັດກັບຄົນທັອກຊິກເຫຼົ່ານີ້. ວິທີງ່າຍໆທີ່ຈະເອົາຊະນະຄົນທັອກຊິກກໍຄືຄວາມສະຫງົບ, ຄວາມນິ່ງ ແລະກໍສະຕິຂອງເຮົາ. ຄົນທັອກຊິກເຫຼົ່ານີ້ມີຫຼາຍຮູບແບບ ແລະເຂົາຈະເປັນຄົນທີ່ຕ້ອງການໃຫ້ເຮົານີ້ນະ ເປັນຄົນຜິດ, ເປັນຄົນທີ່ບໍ່ດີໃນສາຍຕາຂອງຄົນທັອກຊິກ ແລະກໍຄົນອື່ນໆ ແລະເຂົາຈະມີຄວາມສຸກ. ບາງທີກໍຜິດກັບຄົນໃນຄອບຄົວກໍມາລະບາຍ ມາລົງຢູ່ທີ່ເຮັດວຽກເນາະ. ອັນນີ້ເຮົາລະວັງ ແຕ່ວ່າເຮົາບໍ່ຕ້ອງຢ້ານ ບໍ່ຕ້ອງຍອມ. ຄົນທັອກຊິກຈະມັກຄວບຄຸມ ຫຼືວ່າມັກສັ່ງ ຫຼືມັກມາດ່າເວົ້າໃນສິ່ງທີ່ມັນບໍ່ໜ້າຈະເວົ້າ. ຄົນທັອກຊິກແບບນີ້ນະ ເຮົາບໍ່ຕ້ອງໄປຫຼົງກົນຫຼົງເກມ ຕາມເກມເຂົາ. ເວລາເຂົາມາດ່າຊັອດໆ ເຮົາພະຍາຍາມມີສະຕິ ແລະບໍ່ຕ້ອງໄປດ່າ. ເຖິງໃນໃຈເຮົາ ໃນສຽງໃນຫົວເຮົາຈະຕ້ອງການດ່າຊັດເຂົ້າໄປນັ້ນນະ ຖ້າເຮົາດ່າເຂົ້າໄປ ເຮົາຈະເປັນຄົນຜິດ ແລະເຮົາຈະເປັນຄົນທີ່ເສຍປຽບ ຈະເປັນຄົນທີ່ ເຂົາເອີ້ນ ເປັນຄົນບໍ່ດີໃນສາຍຕາຂອງຄົນອື່ນໆ. ຄວາມຊະນະທີ່ຈະເອົາຊະນະແມ່ນຄວາມນິ່ງເທົ່ານັ້ນ ຄວາມສະຫງົບເທົ່ານັ້ນ. ລາວເວົ້າມາເຮົາຟັງ ຖ້າລາວເວົ້າໃນສິ່ງທີ່ມັນກ່ຽວຂ້ອງກັບວຽກແທ້ໆ ແລະມັນມີຄວາມຜິດທີ່ວ່າສາມາດໄປແກ້ໄຂປັບປຸງໄດ້ນະ ໃຫ້ລາວເວົ້າຈົບກ່ອນ ບໍ່ຕ້ອງໄປແຊກລາວເວົ້າ ໃຫ້ລາວເວົ້າຈົບມາ. ສຸດທ້າຍຕອບກັບໃຫ້ລາວວ່າ ເວົ້າຈົບແລ້ວບໍ່? ແລະເຈົ້າຄິດວ່າເຈົ້າມີວິທີການທີ່ວ່າດີກວ່ານີ້ບໍ່ ເພື່ອມາແນະນຳໃຫ້ເຮົານີ້ໄດ້ປັບປຸງ ເພື່ອບໍ່ໃຫ້ອະນາຄົດນີ້ມັນເກີດແບບນີ້ຂຶ້ນ? ຕອບກະງ່າຍແບບນັ້ນ ແລ້ວກໍມິດງຽບ. ລາວຫາກຊິໄປເອງ ຄວາມອາລົມໂກດຂອງລາວນັ້ນນະ ລາວຫາກຊິໄປເອງ ແລ້ວເຮົາກໍບໍ່ຕ້ອງໄປເກັບໃສ່ໃຈ ເພາະເຮົາບໍ່ສາມາດໄປປ່ຽນແປງຄົນທີ່ວ່າທັອກຊິກແບບນັ້ນໄດ້. ແມ້ແຕ່ໂຕເຂົາ ເຂົາຍັງບໍ່ປ່ຽນໄດ້ ພໍ່ແມ່ເຂົາຍັງບໍ່ສາມາດໄປປ່ຽນໄດ້ ແລ້ວເຮົາຊິໄປປ່ຽນເຂົາໄດ້? ສະນັ້ນ ເຮົາບໍ່ຕ້ອງໄປເກັບສິ່ງທີ່ລາວເວົ້າຈັດໆມາດ່າເຮົານັ້ນນະ ເກັບມາໃສ່ໃຈ ແລ້ວກໍຂ້າມມາໄປຄິດນະ ອັນນີ້ເນາະ ບໍ່ນ້ອງ. ແບ່ງເສັ້ນໃຫ້ລາວ ເຮັດວຽກແຕ່ສະເພາະວຽກເທົ່ານັ້ນກັບລາວ ລົມສະເພາະວຽກເທົ່ານັ້ນ ແລ້ວວຽກຄືປິດອອກຈາກທຸກຊ່ອງທາງ ໂທມາກໍບໍ່ຕ້ອງຮັບ ແຊັດມາກໍບໍ່ຕ້ອງຕອບ ໃນເວລານອກວຽກ ແລະເວົ້າເລື່ອງອື່ນບໍ່ຕ້ອງໄປສົນໃຈ. ຖ້າເວົ້າເລື່ອງວຽກ ຈຶ່ງເວົ້າເລື່ອງວຽກ ເຮັດວຽກໄປນຳ. ເຮົາຕ້ອງແຍກອອກວ່າອັນນີ້ແມ່ນວຽກ ເຮົາກໍຕ້ອງເຮັດວຽກຮ່ວມກັບລາວ ອັນນີ້ແມ່ນວຽກສ່ວນຕົວ ເຮົາຕ້ອງແຍກອອກ ເຮົາບໍ່ເອົາມາປົນກັນ ແລ້ວຈະເຮັດໃຫ້ວຽກເຮົານີ້ສາມາດເດີນໄປໄດ້ຕໍ່ ຖ້າເຮົາສາມາດແຍກແບບນີ້ ແລະເຮົາບໍ່ຕ້ອງໄປກ້າວກ່າຍ ຫຼືວ່າໃຫ້ລາວກ້າວກ່າຍເຮົາຫຼາຍ. ອັນໃດທີ່ລາວເວົ້າມັນບໍ່ແມ່ນວຽກ ກ່ຽວກັບວຽກ ຫຼືວ່າມັນບໍ່ແມ່ນຄວາມຜິດນີ້ ວິທີການຕອບ ເຮົາບໍ່ຈຳເປັນຖຽງໄປນຳ ແຕ່ເຮົາຈະເອົາມູນຄວາມຈິງ ຫຼືຫຼັກຖານ. ຖ້າສິ່ງທີ່ລາວເຂົ້າໃຈມັນບໍ່ຖືກນີ້ ມັນບໍ່ແມ່ນ ສົມຕົວຢ່າງລາວເວົ້າມາ ລາວເຂົ້າໃຈໄປແບບນີ້ ມັນບໍ່ແມ່ນ ເຮົາອະທິບາຍໃນບົດ ໃນສິ່ງທີ່ເຮົາເຮັດນັ້ນ ມັນແມ່ນຫຍັງນະ ຄວາມຈິງມັນແມ່ນແນວໃດ ຕອບສັ້ນໆ ໃນມຸມຄວາມຈິງ ແລະຫຼັກຖານ. ແລະສິ່ງທີ່ເຮົາຈະໄປເຮັດວຽກໃນອະນາຄົດນີ້ ທຸກຢ່າງຕ້ອງມີຫຼັກຖານ ຜ່ານອີເມວ ຜ່ານມີລາຍລັກອັກສອນຄັກແນ່ ທີ່ຈະເຮັດວຽກກັບຄົນເຫຼົ່ານີ້. ກໍບໍ່ຊັ້ນເວົ້າປາກເປົ່າມາ ເຮົາເຮັດໄປຕາມ ຜິດມາແມ່ນເຮົາຮັບຄວາມຜິດເຕັມໆ. ສະນັ້ນ ທຸກຢ່າງຕ້ອງຜ່ານອີເມວ ແລະມີລາຍລັກອັກສອນຄັກແນ່. ຝາກເຖິງນ້ອງໆທີ່ວ່າກຳລັງມາຊອກເຮັດວຽກ ຖືກອົງກອນໃດກໍຢ່າ ມີໝົດຄົນທັອກຊິກ ບໍ່ມີຫຼາຍກໍມີໜ້ອຍ. ຖ້າມີຫຼາຍເຕັມໝົດເລີຍກໍອອກໄດ້ ອັນນັ້ນເຮົາຈະບໍ່ພັດທະນາຕົນເອງ. ແຕ່ຖ້າເຮົາຄິດວ່າອົງກອນນີ້ນະ ເຮົາຢາກຮູ້ ຢາກມາຮຽນ ຢາກມາພັດທະນາໃນດ້ານນີ້ ເຮົາເຂົ້າມາແລ້ວ ມີຄົນທັອກຊິກທີ່ວ່າຢູ່ໃນສາຍວຽກຂອງເຮົາແດ່ ມີຄົນທັອກຊິກແດ່ ມີຄົນແພງແດ່ ຄົນຮັກຄົນແພງແດ່ ເຮົາຕ້ອງມີວິທີການຮັບມື ແລະເຮົາບໍ່ຕ້ອງຢ້ານ ແລະກໍບໍ່ຕ້ອງຍອມໃຫ້ເຂົາມາຄຸມເນາະ. ແຕ່ບໍ່ໝາຍຄວາມວ່າຈະຖຽງ ບໍ່ຍອມໃຫ້ເຂົາຄຸມ ເຮົາຕ້ອງມີວິທີການທີ່ຈະເວົ້າແບບສະຫງົບ ແລະນິ່ງ ແລະຕອບກັບທີ່ວ່າໃຫ້ເຂົາສາມາດມິດໄດ້ ໂດຍທີ່ເຮົາບໍ່ຕ້ອງໄປຖຽງທຸກຄຳທຸກເວົ້າ ຈະເຮັດໃຫ້ເຮົານີ້ເປັນຄົນທີ່ວ່າອາລົມເສຍ ອາລົມຮ້ອນ ແລະເປັນຄົນທີ່ບໍ່ສາມາດຄວບຄຸມຕົນເອງໄດ້ ຄວບຄຸມອາລົມຂອງຕົນເອງໄດ້. ການເຮັດວຽກຂອງເຮົາຮ່ວມກັບຄົນອື່ນ ເຮົາກໍອາດຈະມີບັນຫາ. ສະນັ້ນ ຄວາມນິ່ງ ຄວາມສະຫງົບ ມັນຈະຊ່ວຍໃຫ້ເຮົາເຮັດວຽກໄດ້ ແລະອັນທີ່ສຸດທ້າຍກໍຄື ເຮົາເຮັດໜ້າວຽກຂອງເຮົາດີທີ່ສຸດ ແລະສຳເລັດວຽກຂອງເຮົາລະພໍ. ເຮົາບໍ່ຕ້ອງໄປຄິດແທນຜູ້ອື່ນ ເຮົາບໍ່ຕ້ອງເກັບເອົາວຽກຢູ່ໃນຫ້ອງການໄປຄິດຢູ່ໃນເຮືອນ ຄືແລ້ວວຽກຮອດໂມງວຽກກໍປິດ ຄືໄປປະ. ເຂົາຊິໂທ ຫຼືເຮັດຫຍັງກໍຢ່າ ຢູ່ໃນນອກໂມງລະ ມັນບໍ່ມີໂອທີລະ ທຸກຢ່າງກໍຄືນອກໂມງ ບໍ່ຈຳເປັນຕ້ອງຮັບ ບໍ່ຈຳເປັນຕ້ອງສະໜິດກັບຄົນທີ່ທັອກຊິກແບບນັ້ນ ຫຼືວ່າຄູ່ຮ່ວມງານທີ່ວ່າຫຼາຍເກີນໄປ.